ສູນກາງພັກ ຮ່ວມກັບແຂວງຄຳມ່ວນ ຈັດພິທີສຳມະນາໃນຫົວຂໍ້ທິດສະດີ ແລະ ພຶດຕິກຳຕົວຈິງຂອງຄວາມທັນສະໄໝແບບ ສປ ຈີນ ໂດຍປະຕິບັດຕາມບົດບັນທຶກການຮ່ວມມືວ່າດ້ວຍການກໍ່ສ້າງພະນັກງານລາວ ລະຫວ່າງຄະນະພົວພັນຕ່າງປະເທດສູນກາງພັກປະຊາຊົນປະຕິວັດລາວ ແລະ ຄະນະພັກຄອມມູນິດຈີນເຂດປົກຄອງຕົນເອງ ເຜົ່າຈວງກວາງຊີ ສປ ຈີນ. ພິທີຈັດຂຶ້ນໃນວັນທີ 29 ຕຸລາ 2025 ເຊິ່ງນຳສະເໜີໂດຍສະຫາຍ ຫວີ ເຜິງເຟີຍ ຮອງຫົວໜ້າຜູ້ປະຈຳສະຖາບັນກໍ່ສ້າງພະນັກງານປາຍເຊີ ເຂດປົກຄອງຕົນເອງເຜົ່າຈວງກວາງຊີ ສປ ຈີນ ໂດຍການເຂົ້າຮ່ວມຂອງສະຫາຍ ວັນໄຊ ພອງສະຫວັນ ເຈົ້າແຂວງຄຳມ່ວນ, ມີບັນດາສະຫາຍໃນຄະນະປະຈຳພັກແຂວງ, ການນຳຂອງແຂວງ, ຕາງໜ້າຈາກກົມກໍ່ສ້າງພັກພະນັກງານ, ຄະນະຈັດຕັ້ງສູນກາງພັກ, ພະນັກງານນຳພາຄຸ້ມຄອງຂອງແຂວງຄຳມ່ວນ, ບໍລິຄຳໄຊ, ແຂວງໄຊສົມບູນ, ສະຫວັນນະເຂດ, ສາລະວັນ ແລະ ແຂວງຈຳປາສັກເຂົ້າຮ່ວມ. ສາດສະດາຈານ ຫວີ ຮົງໄຄ ຫົວໜ້າພະແນກຄົ້ນຄວ້າການຮຽນການສອນ ແລະ ສະຖາບັນກໍ່ສ້າງພະນັກງານປາຍເຊີ ເຊິ່ງສະຫາຍເປັນຜູ້ມີປະສົບການບົດຮຽນໃນການສຶກສາຄົ້ນຄວ້າກ່ຽວກັບທິດສະດີການຫັນປ່ຽນແບບຈີນຂອງລັດທິມາກ, ວຽກງານກໍ່ສ້າງພັກ ແລະ ປະຫວັດສາດພັກຄອມມູນິດຈີນ, ມີຫຼັກສູດຫຼາຍຫົວຂໍ້ຖືກຄັດເລືອກເປັນສູດດີເດັ່ນໃນການບຳລຸງພະນັກງານທົ່ວປະເທດຂອງຄະນະຈັດຕັ້ງສູນກາງພັກຄອມມູນິດຈີນ ແລະ ເປັນບົດຮຽນບຳລຸງພະນັກງານອັນຍອດຢ້ຽມລະດັບແຂວງກວາງຊີ, ຄົ້ນຄວ້າບົດວິຊາການທາງສັງຄົມວິທະຍາຫຼາຍກວ່າ 20 ໂຄງການ ແລະ ມີຜົນງານຂຽນປຶ້ມຫ້າເຫຼັ້ມ. ສຳລັບການຮ່ວມມືໃນການຈັດຝຶກອົບຮົມໃຫ້ແກ່ພະນັກງານຂອງລາວ ຢູ່ເຂດປົກຄອງຂອງຕົນ ເຜົ່າຈວງກວາງຊີ ໄດ້ລິເລີ່ມແຕ່ປີ 2018 ມາຮອດປັດຈຸບັນ ໄດ້ມີພະນັກງານນຳພາຄຸ້ມຄອງຂອງລາວຈາກສູນກາງ ແລະ ທ້ອງຖິ່ນຈຳນວນ 237 ສະຫາຍເຂົ້າຮ່ວມບຳລຸງ ແລະ ໄດ້ຈັດປາຖະກະຖາສາມຄັ້ງ ໂດຍໄດ້ຮັບໝາກຜົນຈົບງາມໃນແຕ່ລະຄັ້ງ. ໂດຍພັກລັດຖະບານລາວຕີລາຄາສູງຕໍ່ການຊ່ວຍເຫຼືອຂອງເຂດປົກຄອງຂອງຕົນເອງ ເຜົ່າຈວງກວາງຊີ ໄລຍະຜ່ານມາ, ໂດຍສະເພາະໃນປີ 1967 ແຂວງກວາງຊີ ໃນເວລານັ້ນໄດ້ຊ່ວຍສ້າງໂຮງຮຽນນ້ອງນ້ອຍ 67 ເພື່ອເປັນສະຖານທີ່ສຶກສາຮ່ຳຮຽນຂອງລູກຫຼານການນຳລາວ. ຕໍ່ມາໄດ້ກາຍເປັນສັນຍະລັກແຫ່ງການພົວພັນມິດຕະພາບທີ່ເປັນມູນເຊື້ອອັນດີງາມລະຫວ່າງສອງຊາດລາວ-ຈີນ. ດ້ວຍມູນເຊື້ອອັນດີງາມດັ່ງກ່າວ, ໃນປີ 2017 ສະຫາຍ ວັນໄຊ ພອງສະຫວັນ ຮອງຫົວໜ້າຄະນະຈັດຕັ້ງສູນກາງພັກເວລານັ້ນ ກໍຄືສະຫາຍເລຂາຄະນະບໍລິຫານງານພັກແຂວງຄຳມ່ວນ ປັດຈຸບັນໄດ້ນຳພາຄະນະຜູ້ແທນຄະນະຈັດຕັ້ງສູນກາງພັກໄປຢ້ຽມຢາມ ແລະ ແລກປ່ຽນບົດຮຽນວຽກງານການກໍ່ສ້າງພະນັກງານ, ພ້ອມທັງໄດ້ສະເໜີເຊັນບົດບັນທຶກການພົວພັນຮ່ວມມືລະຫວ່າງຄະນະພົວພັນຕ່າງປະເທດສູນກາງພັກ ກັບຄະນະພັກຄອມມູນິດຈີນ ເຂດປົກຄອງຂອງຕົນ ເຜົ່າຈວງກວາງຊີ ແລະ ໄດ້ມອບໃຫ້ຄະນະຈັດຕັ້ງສູນກາງພັກເປັນຜູ້ຈັດຕັ້ງປະຕິບັດ. ສຳລັບການຈັດປາຖະກະຖາໃນຫົວຂໍ້ທິດສະດີ ແລະ ພຶດຕິກຳຕົວຈິງຂອງຄວາມທັນສະໄໝແບບສາທາລະນະລັດປະຊາຊົນຈີນທີ່ແຂວງຄຳມ່ວນໃນຄັ້ງນີ້ ກໍຈະເປັນບົດຮຽນອັນລ້ຳຄ່າໃຫ້ແກ່ບັນດາການນຳຜູ້ເຂົ້າຮ່ວມ ນຳໄປໝູນໃຊ້ເຂົ້າໃນພຶດຕິກຳຕົວຈິງຂອງແຕ່ລະທ້ອງຖິ່ນຂອງຕົນ.